ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໜຶ່ງ ເອົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ເຫຼັ້ມນີ້ຫວາ? ມັນມີຈັກເຫຼັ້ມທັງໝົດ? ສີ່ເຫຼັ້ມນີ້ຫວາ? ປະມານຢູ່ 10 ປາຍ 10 ປາຍເນາະ 15. ສະບາຍດີພີ່ນ້ອງ ປາກົດການໃໝ່ຂອງເມືອງໄຊຍະບູລີເນາະ. ທຳມະດາແມ່ນກຽມອອກພັນສາເພິ່ນຈະສ້ອມເຮືອເນາະ, ແຕ່ວ່າປັດຈຸບັນນີ້ມັນສ້ອມເຮືອໃນເດືອນ 5 ເດືອນ 6 ເຂົາສ້ອມມາໃນເດືອນ 5 ເນາະ, ດຽວນີ້ເດືອນ 6 ແລ້ວ. ເຂົາສ້ອມເພື່ອຫຍັງພີ່ນ້ອງ? ຄືວ່າສ້ອມຄຶກຄັກແທ້. ເຂົ້າມາເບິ່ງການສຳພາດຂອງອານຸກໄດ້ເລີຍເນາະ ວ່າເຂົາເຈົ້າສ້ອມເຮືອເພື່ອຫຍັງໃນຊ່ວງນີ້. ເອົາ ໄປເບິ່ງກັນເລີຍ. ແອດຈະລົງໄປຖາມນ້ອງໆສີພາຍ ເບິ່ງວ່າເຂົາເຈົ້າສ້ອມເຮືອເພື່ອຫຍັງເນາະ, ເພາະວ່າມັນເປັນປາກົດການໃໝ່ ເດືອນ 5 ເດືອນ 6 ພາກັນສ້ອມເຮືອຢູ່ນ້ຳຫົງນີ້ເນາະ. ຈັກໜ່ອຍຈະໃຫ້ອັນນ່າ ນ້ອງໆສີພາຍນີ້ເອົາເຮືອມາທຽບຝັ່ງ ແລ້ວຂໍຖາມໜ້ອຍໜຶ່ງເນາະ, ຂໍໃຫ້ພີ່ນ້ອງຮັບຟັງວ່າເຂົາເຈົ້າສ້ອມເພື່ອຫຍັງເນາະ. ເອົາ ລອງຟັງເບິ່ງ. 2 4 6 8 12 14 16 18 18 ສີພາຍ. ສຳພາດໜ້ອຍໜຶ່ງໄດ້ບໍ່? ສຳພາດໜ້ອຍໜຶ່ງໄດ້ບໍ່? ໄດ້ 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 ສຳພາດຄົນເລີຍກໍໄດ້ ສາຍມີກໍໄດ້. ນ້ອງໝີ ຂໍຖາມໜ່ອຍເດີວ່າ ການສ້ອມເຮືອນີ້ເພື່ອໄປແຂ່ງຂັນຢູ່ໃສ? ເຈົ້າ ການສ້ອມເຮືອນີ້ເພື່ອຈະໄປເຂົ້າຮ່ວມງານອັນ ແຂ່ງຂັນຕ້ອນຮັບກອງປະຊຸມໃຫຍ່ເນາະ ຊິງຂັນເຈົ້າເມືອງ ວັນທີ 14 ເດືອນ 6 2025 ນີ້ເນາະ ທີ່ຈະມາຮອດໄວໆນີ້. ນ້ອງຊ້ອມມາໄດ້ຈັກມື້ແລ້ວ? ຜ່ານການຊ້ອມມາປັດຈຸບັນນີ້ໄດ້ 1 ເດືອນແລ້ວເນາະ. 1 ເດືອນແລ້ວ. ເຈົ້າ. ກະວ່າຮ້ອຍແລ້ວຫວາ? ໄດ້ 90 ເປີເຊັນແລ້ວ. 90 ເປີເຊັນ. ຮອດຮ້ອຍເທື່ອ. ເອົາ ເປັນກຳລັງໃຈໃຫ້ເດີ. ເຈົ້າ ເຈົ້າ. ນ້ອງໆໝົດທຸກຄົນເດີ. ຂໍຝາກທີມເຮືອເຮຟນະຄອນນ້ຳສູງເດີ ນ້ອງໃໝ່. ໂອເຄ ໂອເຄ ຜູ້ໃດໄດ້ເຂົ້າມາຊົມກໍຢ່າລືມເຊຍທີມນ້ອງໆ ທີມຫຍັງເກາະ? ເຮຟນະຄອນນ້ຳໂຊກ. ເຮຟນະຄອນນ້ຳໂຊກ. ໂອເຄ ເອົາໃຫ້ມັນຊະນະເດີພວກນ້ອງເດີ. ເພື່ອເປັນການຮັກສາຮີດຄອງປະເພນີ. ເຈົ້າ. ການພາຍເຮືອ ເຮືອຍາວລາວ ເນາະ. ເອົາ ຂອບໃຈຫຼາຍໆທີ່ໄດ້ສຳພາດ. ສູ້ບໍ່? ສູ້. ຊະນະບໍ່? ຊະນະ. ໂອ້ ໂອເຄ. ເອົາຍົກມື ເອີ ໂອເຄ. ໂອເຄ ງາມລະ. ອັນນັ້ນຄືຫົວໜ້າທີມເນາະ ມີ ຮະ ມາເສຍດາຍ. ເອົາເບິ່ງ. ຍັງອີກບໍ່ພໍເທົ່າໃດມື້ພີ່ນ້ອງ. ມື້ນີ້ກໍວັນທີ 10 ເດືອນ 6 2025 ອີກ 4 ມື້ ອີກ 4 ມື້ ຈະມີການແຂ່ງຂັນພາຍເຮືອ ແຂ່ງຂັນເຮືອຊ່ວງ ຢູ່ທີ່ທ່າບ້ານໂປ່ງ ເມືອງໄຊຍະບູລີ ແຂວງໄຊຍະບູລີ. ຄືທີ່ແອັດໄດ້ຖາມນັກສີພາຍແລ້ວເນາະ ການຊ້ອມເຮືອ ແລະ ການແຂ່ງຂັນເຮືອຊ່ວງໄລຍະນີ້ແມ່ນການແຂ່ງເຮືອເພື່ອຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກເມືອງແຂວງໄຊຍະບູລີ. ໃນໄລຍະນີ້ນະ ຈະມີປະເພດກິລາຫຼາຍປະເພດກິລາທີ່ເພິ່ນຈັດຂຶ້ນຢູ່ເມືອງໄຊຍະບູລີເນາະ, ແຕ່ວ່າອັນນີ້ແມ່ນແອັດຈະເອົາລົງໃຫ້ພີ່ນ້ອງໄດ້ຮັບຊົມ ຄືການຊ້ອມເຮືອ ກະກຽມໃສ່ການແຂ່ງຂັນເຮືອພາຍໃນວັນທີ 14 ນີ້ເນາະ. ຂໍເຊີນຊວນພີ່ນ້ອງຊາວໄຊຍະບູລີ ວັນທີ 14 ອີກບໍ່ດົນເນາະ ອີກ 3-4 ມື້ ໃຫ້ເຂົ້າມາເຊຍ ໃຫ້ກຳລັງໃຈນ້ອງໆນັກສີພາຍໝູ່ເຮົາເນາະ. ຈະເປັນສີພາຍ ຈະເປັນຂອງຜູ້ໃດກໍຂໍໃຫ້ເຂົ້າມາຮ່ວມເຊຍ ຮ່ວມໃຫ້ກຳລັງໃຈຂອງເຂົາເນາະ. ອັນນັ້ນ ເຮືອຈະເຂົ້າມາແຂ່ງຂັນໃນການແຂ່ງຂັນເທື່ອນີ້ ຈະມີຢູ່ປະມານສີ່ຫຼືຫ້າລຳເຮືອເນາະ. ແຕ່ລະເຮືອກໍປະມານບັນຈຸສີພາຍຢູ່ປະມານຢູ່ 10 ປາຍສີພາຍພີ່ນ້ອງ. ຮັບຮອງວ່າມ່ວນກັນແທ້ໆ ເພາະວ່າປີນີ້ຖືວ່າມັນເປັນປາກົດການໃໝ່ ເຄິ່ງປີພີ່ນ້ອງ ກາງປີ ເຮົາໄດ້ມາເຊຍເຮືອກັນອີກ ຍັງບໍ່ທັນຮອດອັນນ່າ ມື້ອອກພັນສາ ແລ້ວເຮົາກໍມີການມ່ວນຊື່ນກັນພີ່ນ້ອງເອີຍ ຢູ່ທ່າບ້ານໂປ່ງເດີ ເຂົ້າມາຮັບຊົມນຳ ຮັບເຊຍກັນເດີພີ່ນ້ອງເດີ.